ເບິ່ງກິດຈະກຳອື່ນໆກັນແລ້ວ, ມາເບິ່ງອີກຕື່ມໜຶ່ງກິດຈະກຳ ນັ້ນກໍຄືແຫ່ວໍຈາກວັດຊຽງທອງ ໄປຫາວັດທາດນ້ອຍ ໃນງານບຸນປີໃໝ່ລາວ ພ.ສ. 2561 ຄ.ສ. 2018. ໃນວັນທີ 16 ເມສາ ເປັນມື້ຂຶ້ນປີໃໝ່ລາວ ພ.ສ. 2561 ຄ.ສ. 2018 ທາງອົງການປົກຄອງເມືອງຫຼວງພະບາງໄດ້ຈັດໃຫ້ມີການແຫ່ວໍລອງຢູ່ຕາມເສັ້ນທາງກາງເມືອງ. ເຂົ້າຮ່ວມຊົມການແຫ່ວໍລອງ ມີທ່ານ ສຸກັນ ບຸນຍົງ ເຈົ້າເມືອງຫຼວງພະບາງ, ຮອງປະທານຈັດງານບຸນປີໃໝ່ລາວ ພ.ສ. 2561 ຄ.ສ. 2018 ທີ່ແຂວງຫຼວງພະບາງ. ມີບັນດາການນຳຂັ້ນແຂວງເມືອງ ຕະຫຼອດຮອດມວນຊົນຊາວຫຼວງພະບາງ, ແຂກພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຊົມເປັນຈຳນວນຫຼວງຫຼາຍຕາມສອງຟາກທາງ. ການແຫ່ວໍລອງໄດ້ມີຂະບວນແຫ່ຕ່າງໆ ຄືກັນກັບມື້ແຫ່ວໍຂຶ້ນ, ເຊິ່ງໄດ້ແຫ່ຂະບວນກັບຈາກວັດຊຽງທອງຫາວັດທາດນ້ອຍ, ລວມມີຂະບວນແຫ່ທັງໝົດຫຼາຍກວ່າ 50 ຂະບວນ, ໂດຍເລີ່ມຕົ້ນຈາກຂະບວນນາງສາວຖືປ້າຍຄຳຂວັນຍິນດີຕ້ອນຮັບເຂົ້າສູ່ຂະບວນແຫ່ວໍບຸນປີໃໝ່ລາວ, ຂະບວນເຍົາວະຊົນຖືທຸງຊາດ, ຂະບວນນັກຮຽນຖືທຸງທິວ, ຂະບວນປູ່ເຍີຍ່າເຍີ ສິງແກ້ວສິງຄຳ, ຂະບວນລົດວໍພະສົງ, ຂະບວນເຖົ້າແກ່ຖືຂັນດອກໄມ້, ຂະບວນຕົ້ນເຜິ້ງ ຕົ້ນທຽນ, ຂະບວນກອງຫຼວງ, ຂະບວນເສບລາວເດີມ, ຂະບວນຂັບທຸ້ມອ່ານໜັງສື, ຂະບວນຟ້ອນຍັກຟ້ອນລີງ, ຂະບວນຟ້ອນນາງແກ້ວ, ຂະບວນບັນດາເມືອງ, ຂະບວນຈາກບັນດາບ້ານອ້ອມຂ້າງພາຍໃນເທດສະບານເມືອງຫຼວງພະບາງ, ລວມທັງຂະບວນນາງສັງຂານສະເດັດຢູ່ເທິງຫຼັງນົກຍູງ ແລະ ປິດທ້າຍດ້ວຍຂະບວນມ່ວນຊື່ນຂອງມວນຊົນ. ເຊິ່ງແຕ່ລະຂະບວນແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ສະແດງໃຫ້ເຫັນເຖິງວັດທະນະທຳທີ່ເປັນເອກະລັກຂອງຊາວເມືອງມໍລະດົກໂລກ. ການແຫ່ວໍລອງໃນປີນີ້ກໍຄືທຸກໆປີ ອັນໄດ້ສ້າງຄວາມສົນໃຈ ແລະ ຄວາມມ່ວນຊື່ນໃຫ້ແກ່ແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາຮ່ວມງານ ແລະ ພິທີດັ່ງກ່າວໄດ້ສຳເລັດໄປທີ່ວັດທາດນ້ອຍ, ໂດຍມີນາງສັງຂານທັງເຈັດໄດ້ນຳເອົາຫົວຂອງພະຍາກະບິນລະພົມໄປປະດິດສະຖານໄວ້ທີ່ເກົ່າ.